ໂດຍຊິມາສາທິດວິທີໃສ່ຂໍ້ຄວາມໃສ່ປ້າຍ LED ນ້ອຍແບບນີ້ເນາະ. ທຳອິດໃຫ້ເຮົາເອົາສາຍ USB Type C ເນາະ ສຽບໃສ່ຊ່ອງ USB ແບບນີ້ເນາະ ສຽບໃສ່ຄອມແບບນີ້. ຕໍ່ໄປ ໃຫ້ເຮົາມາໂປຣແກຣມເນາະ ຕົວນີ້ ກົດເຂົ້າມາ ຈະຢູ່ຊ່ອງ C ເນາະ. LED ເນາະ ນີ້ຕົວນີ້ ກົດເຂົ້າຕົວບ່ອນໄອຄອນສີຟ້ານີ້ເນາະ ກົດເຂົ້າເລີຍ ບໍ່ໄດ້ຕິດຕັ້ງເນາະ. ນີ້ ມັນກໍຈະມີຂໍ້ຄວາມຕ່າງໆເນາະ ທີ່ເຮົາພິມໄວ້ ຫຼືວ່າຊິພິມໃໝ່ກໍໄດ້ເນາະ. ນີ້ ເອົາຕິກຕົວນີ້ອອກກ່ອນເນາະ. ນີ້ ເວລາເຮົາຊິໃຫ້ຂໍ້ຄວາມຕົວໃດມັນໂຊຢູ່ LED ເນາະ ເຮົາກໍຕິກໄວ້ ຄືຕົວຢ່າງຕົວນີ້ ຈະພິມເປັນສະບາຍດີກໍໄດ້ເນາະ. ນີ້ ສະບາຍດີແບບນີ້ ໃຫ້ສັງເກດວ່ານີ້ເນາະ ຄັນມັນເຊື່ອມຕໍ່ມັນຈະເປັນສີຂຽວໆເນາະ. ຄັນສົມມຸດມັນບໍ່ເຊື່ອມຕໍ່ມັນຈະເປັນສີແດງແບບນີ້ ແລ້ວກະມັນບໍ່ສາມາດສົ່ງໄດ້ເນາະ. ຮູບໃສ່ ເປັນສີຂຽວແລ້ວເນາະ. ຕົວນີ້ເປັນຕົວໜັງສືເຮົາເນາະ ເຮົາຕ້ອງໃຫ້ມັນສື່ກັນ. ຕົວນີ້ຈະເປັນເອຟເຟັກມັນເນາະ. ຕົວນີ້ເປັນສະປີດອອບຊັນ ໃຫ້ມັນແລ່ນເນາະ. ນີ້ມັນຈະມີ 1 ຮອດ 8 ຄວາມໄວມັນ ເລືອກປະມານ 5 ກໍໄດ້ເນາະ. ອັນນີ້ move left ກໍຄືເລື່ອນມາ ເລື່ອນໄປເບື້ອງຊ້າຍມືເນາະ ຄືເລື່ອນມານີ້ ທີ່ມານີ້ ເລື່ອນໄປເບື້ອງຊ້າຍມື. ອັນນີ້ move right ເລື່ອນໄປເບື້ອງຂວາມື, move up ແມ່ນເລື່ອນຂຶ້ນ, move down ແມ່ນເລື່ອນລົງ, fix ແມ່ນອາດຈະຢູ່ຊື່ໆເນາະ ອັນໄຟມັນຈະບໍ່ແລ່ນ. Animation ແມ່ນມັນຈະສະແດງເປັນແອນິເມຊັນ ແລ້ວກໍຕ່າງໆເນາະ ເລືອກເອົາ ເອົາໄປລອງໃຊ້ເບິ່ງເນາະ. ຕົວນີ້ຈະເປັນຂອບມັນເນາະ ຂອບມັນ ນີ້ ໃຫ້ເລືອກເປັນ flash and running ກໍໄດ້ເນາະ ໃຫ້ຂອບມັນແລ່ນ. ຈະລອງເລືອກເບິ່ງ. ທີນີ້ຊິລອງເສັ້ນມັນເນາະ. ນີ້ ເວລາເຮົາພິມລຽບຮ້ອຍເນາະ ຕັ້ງຄ່າຫຍັງລຽບຮ້ອຍແລ້ວກໍເສັ້ນ. ກ່ອນອື່ນມາຕັ້ງນີ້ກ່ອນເນາະ. ອັນນີ້ແມ່ນຄວາມສະຫວ່າງເນາະ. ຖ້າຢາກໃຫ້ມັນປະຢັດໄຟແມ່ນເລືອກ 25% ນີ້ ແລ້ວກໍກົດເສັ້ນເລີຍ. ມາເບິ່ງຢູ່ນີ້ເນາະ. ນີ້ເນາະ ຕົວໜັງສືມັນຈະແຟລຊ ກໍຄືມັນຈະກະພິບນຳເນາະ. ຖ້າບໍ່ຢາກໃຫ້ມັນກະພິບເດີ ມັນນີ້ເນາະ ເຮົາມາເລືອກເອຟເຟັກຢູ່ນີ້. ເອົາແຕ່ແຟລຊຊິງຊື່ໆກໍໄດ້ເນາະ ໃຫ້ແຕ່ຕົວຂອບມັນແຟລຊ. ຂອບມັນຈະເປັນຕົວນີ້ເນາະ running lamp. ໂອເຄ ນີ້ກໍຈະເປັນຕົວໜັງສືເລື່ອນແບບນີ້. ຖ້າຢາກໃຫ້ມັນຟິກຢູ່ຊື່ໆເນາະ ກໍມາເລືອກເປັນຟິກເນາະ. ກົດເສັ້ນ ແຕ່ວ່າຕົວໜັງສືເນາະ ຕົວໜັງສືນີ້ເຮົາຕ້ອງພິມໃຫ້ໜ້ອຍທີ່ສຸດເນາະ ເພາະວ່າຟອນມັນອາດ ມັນໃຫຍ່ເນາະ ຟອນມັນໃຫຍ່ແລ້ວ ມັນຈະກາຍມາແບບນີ້ເນາະ. ໃຫ້ໃສ່ເປັນຊື່ຫຼິ້ນເອົາເນາະ ຕົວຢ່າງເປັນເປ້ບໍ ໝວຍ ມີຫຍັງ ແລ້ວກໍມີສັນຍະລັກຕ່າງໆເນາະ ນີ້ໃຫ້ພິມໃສ່ກໍໄດ້. ຕົວຢ່າງໃສ່ເປັນນີ້ ໝວຍເນາະ ນີ້ໃສ່ເປັນໝວຍເດີ ກົດຕຶກ ເສັ້ນໄປ ນີ້. ຕົວນີ້ຈະໃສ່ເປັນເອຟເຟັກເລເຊີເນາະ ນີ້ ມັນຈະມີເອຟເຟັກແບບນີ້ ນີ້ ງາມເນາະ ເອົາໄປລອງໃຊ້ເບິ່ງເດີ.